ບາຍດີເດີ ສະບາຍດີໝູ່ເພື່ອນໝູ່ທຸກຄົນເດີ. ມື້ນີ້ມີສິນຄ້າມາແນະນຳເນາະ ເປັນລຸ້ນທາຕິໂກ້ນະ. ໂຕນີ້ທາຕິໂກ້ເປັນລຸ້ນດຽວກັນເດີ ອອກ 2026 ນີ້ແຫຼະເນາະ ອອກໃໝ່ເລີຍນະ. ທາຕິໂກ້ນີ້ເປັນອີກລຸ້ນທີ່ນິຍົມເນາະ ກະໃຊ້ດີຫຼາຍນະ. ເລື່ອງຄວາມແຮງມັນທຽບເທົ່າແຟັກເຕີກັບທັອບເອເນາະ ເພາະວ່າລາຄາຊຸດໂຫຼດມາແຕ່ໂຮງງານນີ້ລາຄາສ່ຳກັນເນາະ ແຕ່ວ່າອາໄຫຼ່ມັນຈະຖືກກວ່າໜ້ອຍໜຶ່ງ ເຮົາກໍເລີຍຂາຍຖືກລົງໜ້ອຍໜຶ່ງເນາະ. ສ່ວນແຟັກເຕີກັບທັອບເອນີ້ລາຄາຈະສ່ຳກັນນະ ຊຸດໂຫຼດລາຄາສ່ຳກັນ ແຕ່ວ່າອາໄຫຼ່ມັນຈະແພງກວ່າໜ້ອຍໜຶ່ງນະ ຈຶ່ງໄດ້ຂາຍລາຄາຂຶ້ນໜ້ອຍໜຶ່ງນະ. ແຕ່ເລື່ອງຄວາມໃຊ້ ຄວາມດີ ຄວາມແຮງເນາະ ແມ່ນທຽບເທົ່າກັນເນາະ ແຕ່ລຸ້ນນີ້ຈະປະຢັດລົມກວ່າອີກນະ ປະຢັດລົມກວ່າລຸ້ນທັອບເອກັບແຟັກເຕີຫັ້ນນະ ແລະນ້ຳໜັກເບົາກວ່າອີກນະ. ລຸ້ນນີ້ຖ້າຫາກໃສ່ຖັງຄາບອນນະ ຄືໂຕນີ້ນະ ໃສ່ຖັງຄາບອນແມ່ນນ້ຳໜັກພຽງແຕ່ 3 ໂລ 4 ນະ ລວມທັງຊຸດແລ້ວກໍກ້ອງພ້ອມເນາະ 3 ໂລ 4 ນະ. ມາແນະນຳນະ ໂຕນີ້ຈະເປັນທາຕິໂກ້ ທາຕິໂກ້ 2026 ນີ້ນະ ໂຕນີ້ອອກໃໝ່ 2026 ເລົາ ເປັນເລົາ XX08 ເນາະ XM08 ນະ ໂຕນີ້ນະ ເລົາ XM08 ຍາວ 50 ນະ 10 ກຽວນະ ໂຕນີ້ນະ. ໃຊ້ຖືກ ໃຊ້ດີຫຼາຍນະ ເລົາຊຸດນີ້ນະ ເລົາ XM08 ນະ. ສ່ວນໃດເລົາຊຸດລຸ້ນນີ້ບໍ່ເຄີຍມີບັນຫານະ. ໂຕທີ່ໃຊ້ຖັງອາລູນີ້ ລາຄາແມ່ນ 8,500,000 ເດ້ ໄດ້ຄົບຊຸດນະ ໄດ້ກ້ອງ ໂມ່ ຊຸດໂອລິງ ແລ້ວກະລູກປືນກັບໜຶ່ງນະ ແລ້ວກະກອງສູບເນາະ ໄດ້ພ້ອມເລີຍນະ. ສ່ວນໂຕໃສ່ຖັງຄາບອນເນາະ ກ້ອງ BSA ແມ່ນລາຄາ 10,500,000 ເນາະ 10,500,000 ໄດ້ໂມ່ ຊຸດໂອລິງ ກອງສູບ ແລ້ວກະລູກປືນໃຫ້ກັບໜຶ່ງຄືກັນເນາະ. ທຸກໆລຸ້ນທີ່ຂາຍນະ ບໍ່ວ່າຈະເປັນລຸ້ນທາຕິໂກ້ MC ຫຼືວ່າ K2 ເນາະ ແຟັກເຕີ ແຟັກເຕີທັອບເອເນາະ ກັບໂຕ M3 ໂດມິໂນຫັ້ນນະ ທຸກໆລຸ້ນຫັ້ນຈະຮັບປະກັນເລົາໃຫ້ 6 ເດືອນເນາະ. ກໍລະນີເອົາເມືອຮອດຍິງບໍ່ຖືກ ສາມາດປ່ຽນເລົາໃໝ່ໃຫ້ເລີຍເນາະ ຫຼືວ່າຖ້າລູກຄ້າສົນໃຈໂອນເງິນມັດຈຳໃຫ້ ແລ້ວກໍໃຫ້ເຮົາແທັກກຸ່ມໃຫ້ກໍໄດ້ເນາະ. ແທັກກຸ່ມເຮົາຈະຕັ້ງວາວສູບລົມໃຫ້ ແລ້ວກໍແທັກກຸ່ມໃຫ້ເລີຍ ຖ່າຍເປັນຄລິບວິດີໂອສົ່ງໃຫ້ເລີຍເນາະ ຊິຍັດເວລາເຮັດໃຫ້ນະ ຖ້າເອົາແທ້ເນາະ. ເອົາ ໂຕນີ້ເປັນເລົາ 45 ນະ ຍັງແຕ່ເລົາດຽວເນາະ ເລົາດຽວ 45 ເນາະ ແຕ່ວ່າຊິໄວ້ຍິງນົກນ້ອຍເນາະ ຊຸດນີ້ນະ ກຽວມັງມອນນະ. ເອົາມາຣີວິວ ເຮົາກໍມີນະ ເລົາ 45 ກັບເລົາ 50 ເນາະ. ບາງຄົນຫັ້ນວ່າເລົາ 45 ກັບເລົາ 50 ນີ້ ໂຕໃດຖືກດີກວ່າຫັ້ນນະ ແລ້ວກໍເລົາ 8 ກຽວກັບເລົາ 12 ກຽວ 6 ກຽວ ໂຕໃດຖືກດີກວ່າເນາະ. ອັນນີ້ຢາກແນະນຳໃຫ້ນະ ແນະນຳໃຫ້ເລົາ 50 ນະ ເລົາ 50 ຈະຖືກໄລຍະໄກກວ່າ ດີກວ່າເນາະ. ກໍ 8 ກຽວຂຶ້ນເມືອຫາ 12 ກຽວຫັ້ນ ຈຶ່ງແຮງເນາະ. 6 ກຽວນີ້ຖືກດີຢູ່ ແຕ່ວ່າເລື່ອງຄວາມແຮງນີ້ຈະບໍ່ທໍ່ເນາະ ບໍ່ເທົ່າກັບໂຕ 8 ກຽວ 10 ກຽວ 12 ກຽວນີ້ເນາະ. ຊິມີແຕ່ເທົ່ານີ້ເນາະ ຖ້າທ່ານໃດສົນໃຈສາມາດຕິດຕໍ່ມາໄດ້ເນາະ. ສ່ວນລາຍລະອຽດຢາກຮູ້ຈຸດໃດເພີ່ມເຕີມນະ ສາມາດເຮັດຄລິບສົ່ງເປັນການສ່ວນຕົວໃຫ້ເລີຍເນາະ. ເບີໂທແມ່ນ 28783585 ເນາະ ຍັງມີພ້ອມສົ່ງນະ. ລຸ້ນນີ້ K2 ທາຕິໂກ້ເນາະ ແລ້ວກະ M3 ໂດມິໂນເນາະ MC ເນາະ ຍັງມີພ້ອມສົ່ງຢູ່ ສີ່ລຸ້ນ ຫ້າລຸ້ນຢູ່ນະ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ. ເຄື່ອງນີ້ງາມໆຢູ່ ໃໝ່ໆເລີຍນະ. ລຸ້ນນີ້ມັນຈະໃຊ້ສະດວກກວ່າເນາະ ໃຊ້ໂມ່ອັນດຽວກັບໂຕ MC K2 ຫັ້ນເດ້. ໂມ່ນີ້ໃຊ້ລຸ້ນດຽວກັນ ວ່າແຕ່ເຮົາມີໂຕດຶງ ດຶງເບິ່ງໃສ່ນີ້ນະ ດຶງເບິ່ງນີ້ນະ ສະດວກສະບາຍເນາະ ປະຢັດລົມຫຼາຍນະ. ຖ້າທ່ານໃດຄິດວ່າຢາກໄດ້ໂຕທີ່ແຮງ ແລ້ວກໍປະຢັດລົມ ນ້ຳໜັກເບົານີ້ ແນະນຳໃຫ້ເລີຍເນາະ ລຸ້ນນີ້ເນາະ. ຖ້າເອົາເມືອບໍ່ແມ່ນຕາມທີ່ພໍ່ຄ້າວ່ານີ້ ສາມາດເອົາພໍ່ຄ້ານີ້ໄປ ຈະມາເລີຍກໍໄດ້ເນາະ ນີ້ຮັບປະກັນໃຫ້ເລີຍເນາະ. ຊຸດລົງແລ້ວໄດ໋ ຊຸດນີ້ນະ ເອົາງາມໆແບບນີ້ເລີຍນະ. ຖ້າຢາກໄດ້ຂອງງາມໆ ທັກມາເລີຍນະ. ຢ້ຳອີກເທື່ອໜຶ່ງເນາະ ມີຮັບປະກັນເລົາໃຫ້ 6 ເດືອນເດ້ ທຸກໆລຸ້ນນະ. ກໍລະນີເອົາເມືອບໍ່ຖືກ ສາມາດປ່ຽນເລົາໃໝ່ໄດ້ເລີຍນະ. ເອົາ ຂໍຂອບໃຈຫຼາຍໆນະ ສຳລັບລູກຄ້າທີ່ເຄີຍຊື້ຜ່ານມາ ແລ້ວກະລູກຄ້າທີ່ຍັງກຳລັງຈະຊື້ເນາະ. ຈັ່ງໃດມີອັນໃດບໍ່ເຂົ້າໃຈ ບໍ່ລະອຽດກະທັກຫາໄດ້ເນາະ ເປັນການສ່ວນຕົວເລີຍນະ ຊິລົງລາຍລະອຽດໃຫ້ເລີຍເນາະ.